ຕົວນີ້ກໍຈະເປັນຂາຍເນາະ. ຖ້າວ່າເຮົາມີຫຼຽນທີ່ເຮົາຢາກຈະໄປແລກປ່ຽນເປັນກີບ ເຮົາກໍສາມາດເຂົ້າມາໃນເມນູເຊລນີ້ເລີຍເນາະ. ຕົວນີ້ກໍຈະເປັນລາຄາທີ່ທາງແຕ່ລະຮ້ານຕັ້ງໄວ້ເນາະ. ໂອເຄ. ຕົວນີ້ກໍລາຄາຕ່ຳສຸດເນາະ ແລ້ວກໍເລື່ອນຂຶ້ນໄປກໍລາຄາກໍຈະເພີ່ມຂຶ້ນເລັກໆນ້ອຍໆເນາະ ຕາມລຳດັບເລີຍ. ສິ່ງທີ່ສຳຄັນເນາະ ໃຫ້ເຮົາສັງເກດເບິ່ງໂຕຂັ້ນຕ່ຳທີ່ເຂົາເຈົ້າຂາຍເນາະ. ຮ້ານນີ້ນີ້ຢູ່ທີ່ 500,000 ເນາະ 216,000 ໄດ້ຢູ່ປະມານເກົ້າຈຸດປາຍເນາະ. ຖືວ່າເພິ່ນປ່ອຍຫຼຽນມາເປັນທີ່ຮຽບຮ້ອຍເນາະ. ເຊິ່ງວ່າຫຼຽນຂອງເຮົາທີ່ຜ່ານມາເນາະ ເວລາເຮົາຊື້ແລ້ວມັນຈະໄປຢູ່ຟັນດິງເນາະ, ແຕ່ປັດຈຸບັນນີ້ມັນຈະໄປຢູ່ກະເປົາ ຫຼືວ່າບັນຊີເອີນເນາະ. ສະບາຍດີ ສະບາຍດີເພື່ອນໆ ມາພົບກັບຊ່ອງ BC ແສງດາລາເຊັ່ນເຄີຍເນາະ. ຄລິບນີ້ກໍຈະມາອັບເດດຂັ້ນຕອນໃນການຊື້ຂາຍຫຼຽນຜ່ານ P2P ຢູ່ໃນກະດານ Binance ເນາະ. ໂອເຄ. ເຊິ່ງປັດຈຸບັນນີ້ Binance ມີການອັບເດດເນາະ ໃນການຊື້ຂາຍ ໂດຍສະເພາະແມ່ນໃນການຊື້ເນາະ. ມີ FC ຫຼາຍໆຄົນເນາະ ກໍສົ່ງຂໍ້ຄວາມມາໃຫ້ອັບເດດການຊື້ຂາຍແດ່ເນາະ. ເປັນແນວໃດ ໃຫ້ເບິ່ງນຳກັນເລີຍ. ຕົວນີ້ກໍຈະເປັນໜ້າຫຼັກກະດານ Binance ເນາະ, ເຊິ່ງປັດຈຸບັນນີ້ຫຼຽນຫຼາຍໂຕກໍມີການຜັນຜວນຢ່າງແຮງເນາະ. ເປັນແນວໃດ ເຮົາໄປປະຕິບັດນຳກັນເລີຍເນາະ. ເຮົາເຂົ້າໄປໂຕອັນຊັບສິນກ່ອນເນາະ. ແລ້ວເພື່ອນໆເຂົ້າໄປໂຕຟັນດິງເນາະ. ຈາກນັ້ນກໍເຂົ້າໄປບ່ອນສົ່ງນີ້ເນາະ. ຈາກນັ້ນກໍຈະມີສາມລາຍການນີ້ຂຶ້ນມາເນາະ ໃຫ້ເພື່ອນໆເຂົ້າໄປການຊື້ຂາຍຜ່ານ P2P ເນາະ. ຕົວນີ້ກໍຈະເປັນຂາຍເນາະ. ຖ້າວ່າເຮົາມີຫຼຽນທີ່ເຮົາຢາກຈະໄປແລກປ່ຽນເປັນກີບ ເຮົາກໍສາມາດເຂົ້າມາໃນເມນູເຊລນີ້ເລີຍເນາະ. ລາຄາປັດຈຸບັນນີ້ກໍ 21 ຈຸດປາຍເນາະ. ອັນນີ້ກໍຈະເປັນລາຄາໃນທ້ອງຕະຫຼາດເນາະ ກັນໃນກະດານນີ້ເນາະ. ທີນີ້ຄລິບນີ້ຈະພາເພື່ອນໆໄປຊື້ເນາະ. ກົດເຂົ້າໄປບາຍນີ້ເລີຍ. ຕົວນີ້ກໍຈະເປັນລາຄາທີ່ທາງແຕ່ລະຮ້ານຕັ້ງໄວ້ເນາະ. ຕົວນີ້ກະລາຄາຕ່ຳສຸດເນາະ ແລ້ວກໍເລື່ອນຂຶ້ນໄປກໍລາຄາກໍຈະເພີ່ມຂຶ້ນເລັກໆນ້ອຍໆເນາະ ຕາມລຳດັບເລີຍ. ສິ່ງທີ່ສຳຄັນເນາະ ໃຫ້ເຮົາສັງເກດເບິ່ງໂຕຂັ້ນຕ່ຳທີ່ເຂົາເຈົ້າຂາຍເນາະ. ຮ້ານນີ້ນີ້ຢູ່ທີ່ 500,000 ເນາະ. ຮ້ານນີ້ຢູ່ທີ່ 600,000 ຮ້ານນີ້ທີ່ 500,000 ເນາະ. ເຮົາຈະຊື້ໜ້ອຍກວ່ານັ້ນເນາະ. ຮ້ານນີ້ຢູ່ປະມານ 200,000 ປາຍເນາະ ປະມານ 10 ໂດລາເນາະ. ຮ້ານນີ້ກໍປະມານ 3 ລ້ານ ຮ້ານນີ້ 5 ລ້ານ ຮ້ານນີ້ 5 ລ້ານ ຮ້ານນີ້ 400,000 ຮ້ານນີ້ 1 ລ້ານເນາະ ຮ້ານນີ້ 500,000. ໂອເຄ ທີນີ້ເຮົາຈະໄປຊື້ຮ້ານໂຕເມື່ອກີ້ນີ້ເນາະ ປະມານ 200,000 ປາຍ ຮ້ານນີ້ນີ້ເນາະ. ເຊິ່ງວ່າສະເລ່ຍເນາະ ກໍຄືຢູ່ປະມານ 97.6% ເນາະ. ອັນນີ້ກໍຖືວ່າທຳທຸລະກຳໄປແລ້ວຢູ່ທີ່ 55 ລາຍການເນາະ ເທົ່າກັບ 100% ເນາະ. ໃຫ້ເຮົາກົດເຂົ້າໄປບາຍເລີຍ. ທີນີ້ເຮົາກໍປ້ອນຈຳນວນເງິນເລີຍເນາະ ກໍຄືຢູ່ນີ້ຢູ່ທີ່ 200,000 ເນາະ ຂັ້ນຕ່ຳ 200,000 ປາຍເນາະ 216,000. 216,000 ໄດ້ຢູ່ປະມານເກົ້າຈຸດປາຍເນາະ. ເຮົາກົດເຂົ້າໄປເລີຍ. ແລ້ວເຮົາໄປ 150,000 ເນາະ. ແລ້ວເຮົາກໍພິມໃສ່ວ່າພ້ອມແລ້ວບໍ່. ເຮົາກວດສອບກ່ອນເນາະ ຄວາມພ້ອມຂອງເຂົາເຈົ້າກ່ອນ. ເພິ່ນຕອບມາວ່າພ້ອມເນາະ ບາດນີ້ເຮົາກໍໄປໂອນໄດ້ເລີຍ. ຕົວນີ້ເນາະ ຈະເປັນເລກບັນຊີ ຫຼືເຮົາເຂົ້າໄປ QR code ນີ້ກໍໄດ້ເນາະ. ບັນທຶກ QR code ຕົວນີ້ເລີຍ. ຈາກນັ້ນເຮົາກໍເຂົ້າບັນຊີທີ່ເຮົາຈະໂອນອອກເນາະ. ແລ້ວເຮົາກໍກວດເບິ່ງຄວາມຖືກຕ້ອງກ່ອນເນາະ 216,000 216,000. ໂອເຄ ຈາກນັ້ນກໍກົດໂອນເລີຍ. ຖືວ່າໂອນໄປສຳເລັດເນາະ. ຈາກນັ້ນເຮົາກໍກົດຕົວນີ້ເນາະ ເພື່ອຢືນຢັນວ່າເຮົາໂອນລຽບຮ້ອຍເນາະ. ເພິ່ນກໍສົ່ງ QR ມາເລີຍເນາະ. ໃຫ້ເຮົາລໍຖ້າຈັກໜ້ອຍເນາະ. ຖືວ່າເພິ່ນປ່ອຍຫຼຽນມາເປັນທີ່ຮຽບຮ້ອຍເນາະ. ເຊິ່ງວ່າຫຼຽນຂອງເຮົາທີ່ຜ່ານມາເນາະ ເວລາເຮົາຊື້ແລ້ວມັນຈະໄປຢູ່ຟັນດິງເນາະ, ແຕ່ປັດຈຸບັນນີ້ມັນຈະໄປຢູ່ກະເປົາ ຫຼືວ່າບັນຊີເອີນເນາະ. ເຮົາກົດເຂົ້າໄປກວດສອບເລີຍ. ເຊິ່ງວ່າມັນຈະມາຢູ່ກະເປົາເອີນໂອໂຕ້ເລີຍເນາະ. ດັ່ງນັ້ນ ຖ້າວ່າເຮົາມາກົດໄປເບິ່ງຢູ່ບ່ອນຟັນດິງ ບໍ່ມີເນາະ, ເຮົາກົດໃສ່ສະປອດກໍບໍ່ມີເນາະ, ມັນຈະຢູ່ບ່ອນກະເປົາເອີນເນາະ. ບ່ອນນີ້ສຳຄັນເນາະ, ໃຫ້ເຮົາກົດບ່ອນຣີດີມເນາະ, ຖືວ່າເຮົາຈະຍ້າຍມາຢູ່ທີ່ສະປອດເນາະ, ສາມາດນຳໃຊ້ຫຼຽນຕົວນີ້ໄດ້ເລີຍເນາະ, ກົດເຂົ້າໄປຣີດີມເນາະ. ຈາກນັ້ນກໍກົດໂຕຕິກນີ້ເນາະ ເພື່ອວ່າເຮົາຈະຍ້າຍຫຼຽນເຂົ້າໄປໃນສະປອດເນາະ. ກົດເຂົ້າໄປເລີຍ. ບັດນີ້ເຮົາກໍໄປເບິ່ງໃນວໍເລັດຂອງເຮົາເນາະ. ເຊິ່ງວ່າຕົວນີ້ມັນບໍ່ມີແລ້ວເນາະ, ໃນເອີນນີ້ມັນຈະມາຢູ່ພີ້ເລີຍ. ນະ ຈະຢູ່ນີ້ເນາະ. ເຊິ່ງວ່າຫຼຽນຂອງເຮົາມັນຖືກຍ້າຍມາແລ້ວເນາະ, 9.87 ເນາະ. ຜູ້ໃດທີ່ຍັງບໍ່ທັນຖະໜັດໃນການຊື້ຂາຍ ກໍມີແຕ່ສຶກສາໃຫ້ເຂົ້າໃຈຢ່າງລະອຽດກ່ອນເນາະ, ເພື່ອວ່າບໍ່ຜິດພາດໃນການຊື້ຂາຍເນາະ. ຫຼືວ່າຜູ້ໃດບໍ່ມີກະດານ Binance ຫຼືວ່າບໍ່ມີບັນຊີ Binance ກໍສາມາດກົດລິງຢູ່ກ້ອງວິດີໂອນີ້ໄດ້ເລີຍເນາະ, ແລ້ວກໍເຮັດຕາມຂັ້ນຕອນທີ່ທາງກະດານເພິ່ນແນະນຳເນາະ. ໂອເຄ ຄລິບນີ້ກໍຈົບພຽງເທົ່ານີ້, ແລ້ວຈະພົບກັນໃນຄລິບຕໍ່ໄປ. ສະບາຍດີ.